ຜົມເປັນຜູ້ສ້າງ. ເອົາ ຊິຖາມພໍ່ເຖົ້າເລື່ອງອັນນັ້ນ ບັດນີ້ຊິເລື່ອງເງິນບຳເນັດລາວນະ ໄດ້ລ້ານໜຶ່ງແຕ່ສະໄໝແຕ່ກີ້ 15 ກີບ ອັນສັງກະສີນະ ເຈົ້າວ່າລວມແລ້ວມັນເປັນພັນກວ່າລ້ານກີບພຸ້ນບໍ່ຈັກ ສົມມຸດວ່າສະໄໝນີ້ນະ. ຈັກແລ້ວ ມູນລະຄ່າຂອງມັນ. ລອງພໍ່ເຖົ້າລອງເວົ້າເບິ່ງດູ ຄູນເບິ່ງດູ. ເອົ້າ ດຽວນີ້ມູນລະຄ່ານີ້ ສັງກະສີນີ້ 60 ພັນຕໍ່ແຜ່ນ ແຕ່ກີ້ນະ 15 ກີບ ແຕ່ວ່າລາວໄດ້ເງິນມານະລ້ານກີບ. ເງິນບຳເນັດ ເຮົາ ເງິນບຳເນັດນະ ມູນລະຄ່າຂອງເງິນບຳເນັດນະ ມັນຫຼາຍແຮງອີ່ຫຼີ. 15 ກີບຕໍ່ສັງກະສີແຜ່ນໜຶ່ງ. ຕອນນີ້ຫັ້ນ 60 ພັນກີບ. ບັດນີ້ມາຄູນ ມັນມູນລະຄ່າ ມູນລະຄ່າມັນເທົ່າໃດບັດນີ້? ມັນຫຼາຍແຮງນະ 15 ກີບຕໍ່ 60 ພັນ. ພັນກີບນະ ໄດ້ເຮືອນເປັນຫຼັງ ໄດ້ສັງກະສີ 60 ແຜ່ນ. ມັນລ້ານໜຶ່ງ ເວົ້າເລື່ອງເງິນລ້ານໜຶ່ງ ແຕ່ກີ້ມັນມີແຕ່ໃບ 5 ກີບເປັນໃຫຍ່ ໄດ້ສອງເປົາປຸຍນະ. ເງິນລ້ານໜຶ່ງ ກໍຈະງຶດເດ້ ແຕ່ກີ້ມັນ ສອງເປົາໄດ້ເລີຍແຫຼະ ຫິ້ວບໍ່ໄຫວເລີຍແຫຼະ. ເຊບໍ່ ກຳໄພຫາບເນາະ. ແຕ່ກີ້ຂ້ອຍເຄີຍໄດ້ຫາໜໍ່ໄມ້ຂາຍ ມື້ລະ 5 ກີບ ມື້ລະ ເບິດມື້ຫັ້ນໄດ້ ເບິ່ງ 20 ກີບ. ຂ້ອຍຊິຄູນໃຫ້ເບິ່ງ ຫຼາຍ ພັນກີບນີ້ໄດ້ 60 ແຜ່ນ 60 ແຜ່ນຄູນ 50 ແຜ່ນໜຶ່ງ 15 ກີບ ໄລ່ຢູ່ 3 ລ້ານ 3 ລ້ານຕໍ່ພັນກີບນະ. ອໍ ໂທ້ ອັນນີ້ 1 ລ້ານເດ້ ບັດນີ້ ມັນຈັດໂອ້ 1 ລ້ານນີ້ເທົ່າໃດບັດນີ້? ເຈົ້າ ມີພໍ່ເຖົ້າໜຶ່ງ ລາວກໍຊິເວົ້າກ່ຽວໄປແບບຄືພໍ່ເຖົ້ານີ້ແຫຼະ ພໍ່ເຖົ້າພາຍ. ດຽວມື້ໜ້າຊິ ລາວຂຶ້ນມາ ຊິມາແຕ່ເຮັດວຽກ ຊິພາລາວມາຫຼິ້ນນຳເນາະ. ແມ່ນ ລາວກໍຊິມັກເວົ້າໄປໃນສິນໃນທຳ ລາວກໍຄົນບວດຄົນຫຍັງຄືກັບພໍ່ເຖົ້າ. ລາວຊື່ຫຍັງ? ພໍ່ເຖົ້າພາຍ. ຮະ? ພໍ່ເຖົ້າພາຍ. ພໍ່ເຖົ້າຄາຍ. ພໍ່ເຖົ້າພາຍ ພາຍ ຕູ້ພາຍ. ແມ່ນ ໂຕພໍພາຍ. ແມ່ນ ແມ່ນ. ອໍ ໂຕ 15 ພາຍນີ້ຄົນ 15 ກີບ ຄົນຕຳໂຕປຸແມ່ນບໍ່? ພໍ່ເຖົ້າພາຍນະ. ໂດຍ ກໍຕຳ ຕຳໂຕປຸ. ສູງກວ່າພໍ່ແພດຢູ່ໃດ໋ ສູງກວ່າພໍ່ແພດຢູ່ໃດ໋ ພໍ່ແພດເອີຍ. ໂດຍ ແລ້ວກໍ ເນາະ ຄົນຕຳໂຕປຸຄ້າຍໆຄືເຈົ້ານີ້ແຫຼະ ແຕ່ຫາກຄົນຕຸ້ຍ. ບໍ່ຕຸ້ຍເດ້ ແມ່ນ ຈະຈ່ອຍ. ລາວຄົນຈ່ອຍໆ ບໍ່ຕຸ້ຍ ແຕ່ວ່າລາວອາຍຸຫຼາຍແລ້ວ ລາວກໍໄດ້. ລາວຢູ່ບ້ານເຈົ້າບໍ່? ບໍ່ ລາວຢູ່ບ້ານພຸ້ນ ສີວິໄລ. ອໍ ລຸ້ນຮ້ານປານດຽວກັນນີ້ຈັກບໍ່ພໍ່ແພດ? ຊິລຸ້ນດຽວກັບພໍ່ເຖົ້ານີ້ແຫຼະ. ລຸ້ນຮ້ານປານດຽວກັນນີ້ ລາວຊິ 70 ປາຍພໍ່ເຖົ້າ. ອໍ ລຸ້ນຫຼັງຢູ່ 75 75 ບໍ່ ຫຼືວ່າ 77 ວະ? ຖາມລາວສຸດນະ. ພໍ່ຕູ້ນີ້ 83 ແລ້ວ. ຖືວ່າລາວຍັງອ່ອນກວ່າພໍ່ເຖົ້າ. ຄັນ 75 ກໍລຸ້ນເອົາໄຕແລ້ວ ເອົາໄຕເບິ່ງ ຂ້ອຍບອກເຈົ້າໄປຫາລາວຫັ້ນແຫຼະ. ຍັງບໍ່ໄດ້ໄປຫາລາວຊ້ຳເດ້ນີ້. ວ່າຢາກໄດ້ອັນນັ້ນ ໄມ້ແຍ່ໆນະ. ໂດຍ ມື້ໜ້າ ເຈົ້າຢາກໄດ້ບໍ່ໄມ້ແຍ່ໆນະ? ໂດຍ ເອົາໄປຍັງໄມ້ແຍ່ໆນະ? ນຳ ໂອ້ຍ ບໍ່ບອກ ດຽວພໍ່ແພດຢາກໄດ້. ດຽວພໍ່ແພດຊິຢາກໄດ້ ເອົາພໍ່ເຖົ້າ ເອົາໄວ້ຊິກິນພໍ່ເຖົ້າ. ໂອ້ ສາທຸ ຂອບພະເດດພະຄຸນນຳຫຼານຊາຍຫຼາຍເດີ ໃຫ້ຢູ່ດີມີແຮງ ເຮົາຊິໄດ້ກັບ ກິນບໍ່ໃຫ້ບົກ ຍົກບໍ່ໃຫ້ລົງ ໝູ່ອັກໝູ່ມາ ຫຼິ້ນມາຢ້ຽມມາໃໝ່ ໃຫ້ຄ້ຳຄູນ ໃຫ້ໝັ້ນໃຫ້ຍືນ ເຈົ້າກໍໄດ້ປີໃໝ່ຟ້າໃໝ່ໃກ້ມາຮອດແລ້ວ ໃຫ້ໝັ້ນໃຫ້ຍືນຄືກັນຫັ້ນແຫຼະ ພໍ່ຕູ້ເອີຍ ເຈົ້າກໍດີ. ເມືອປະຈານໂອກ່ອນ ພາເມືອແທ້ ຍັງບໍ່ທັນອອກບໍ່ຄູນດຽວນີ້ຫະ? ໄດ້ຈັກລ້ານຫະ? ໄດ້ຕື້ລ້ານ. ປາ ເອົ້າ ຄັນຕາມລາວເວົ້າໄດ໋. ແມ່ນ ມັນກໍທຳມະດາແລ້ວ ເນາະ. ມູນລະຄ່າຂອງເງິນ ເປັນລາຄາເງິນ ເປັນລາຄາເນາະ. ແມ່ນ ເອົາ ປີ 68 ເດີ ຕອນນັ້ນ 20 ກີບນີ້ ປີ 1986 ໄດ້ຢາກໄດ້ກິນໄດ້ອັນນັ້ນນີ້ມາຫຼາຍຍັງບໍ່ເບິດໄດ໋. ຊື້ເປັນລາຄາໄດ໋ ອັນນັ້ນ 5 ກີບ ອັນນັ້ນ ເງິນມັນຂຶ້ນລ້ານກີບບາດ. ພໍ່ເຖົ້າ ຜູ້ພໍ່ເຖົ້າບໍ່ອັນນະ? ແມ່ນແຫຼະ. ຄືຫຼໍ່ແທ້ສະໄໝຍັງໜຸ່ມນະ. ຊ່ຳຜູ້ແທນ. ຮະ? ຄືຍັງຫຼໍ່ແທ້ຊະ. ອາຍຸ 25 ປີ 26 ປີ. ປາດໂທ້ ຊ່ຳຫຼໍ່ເພິ່ນຊິລົງເລື່ອງຜູ້ແທນເນາະ. ຍັງຫຼໍ່ເສີຍ. ສະໄໝນັ້ນໂຟໂຕ້ອັນນີ້ກໍມີແຕ່ບ່ອນດຽວ ຢູ່ອັນທາດຂາວ. ຈັກຊ່ຳໃດ ພໍ່ເຖົ້າ ມີບ່ອນດຽວ. ແປວ່າຈັກຄົນກໍອັນ ຂ້າພໍ່ເຖົ້າອັນ ແບບວ່າຄົບຜູ້ສາວມາ ຫຼືວ່າເອົາລູກເອົາເມຍມານີ້? ອັນນີ້ກໍ ພໍ່ເຖົ້າເອົາລູກເອົາເມຍມານີ້ຈັກຄົນ ທີ່ຜ່ານມານີ້? ເອີ ກໍມີແຕ່ສອງຄົນນັ້ນແຫຼະ. ມີແຕ່ສອງຄົນເນາະ. ຜູ້ທີສອງກໍຢູ່ນັ້ນແຫຼະ. ໂອ້ ສອງຄົນ. ເພາະວ່າເຮົາຄົນນັ້ນບໍ່ມັກທ່ຽວມັກຫຍັງປານໃດ ເຮົາຢ້ານ. ໂອ້ ສະໄໝແຕ່ກີ້ບັດເປັນອັນນີ້ ໂອ້ ເດ້ເນາະ ມັນໂລກຫຼາຍເດ້ແຕ່ກີ້. ໂອ້ ເປັນໂລກເປັນເລກເປັນອີ່ສັງກໍ ໂລກໜອງນອກໜອງໃນເຂົາຫັ້ນນະ. ໂອ້ ຫຼາຍເດ້ ບາແມ່ເຈາະແມ່ຈ້າມັນຫຼາຍເດ້ໃນນະຄອນຫຼວງ. ພໍ່ເຖົ້າລະຢ້ານ. ເອີ ຢ້ານຕົວນັ້ນ ເຮົາຢ້ານ ເຮົາບໍ່ມັກຫຼິ້ນໂລໂລເລ. ເຈົ້າບໍ່ມັກຫຼິ້ນໂລໂລເລເລ. ແລ້ວກໍເພິ່ນທີ່ມາເອົາກໍໄດ້ 10 ປາຍປີ ກໍເລີຍຫຼິ້ນຊູ້ຊູ້ຫຍັງກໍເລີຍປະກັນ. ຢູ່ກັນຮອດ 10 ປາຍປີບໍ່ພໍ່ເຖົ້າ? ເອີ ອໍ ຮອດບໍ່? ເບິ່ງເດີ. ມີລູກນຳກັນຜູ້ໜຶ່ງ. ລູກເມຍ ປີ 91 ເນາະ 90 90 ມາຮອດປີ 2002 2003 ໂອ້ ກໍ 10 ປາຍປີ. ໂອ້ ປະ ພໍດີເຖົ້ານີ້ໄດ້ອາຍຸໄດ້ 4 ປີ. ໂດຍ. ບໍ່ທຳມະດາໄດ໋ພໍ່ເຖົ້າ ຜ່ານປະສົບການມາເນາະ. ແມ່ນ ຜ່ານການສູ້ລົບມາກະຫຼາຍ. ຮອດໃຕ້ຮອດເໜືອ ຜ່ານຮ້ອນ ສຸດເນາະ ຜ່ານໜາວ. ເໜືອກໍສຸດບໍ່ ພໍ່ເຖົ້າໄປ? ເອີ ກໍສ່ຳເໜືອພຸ້ນແຫຼະ ຜົ້ງສາລີ. ສາລີ ສ່ຳເໜືອ. ໄປພາກໃຕ້ກໍເມືອງໂຂງ. ເມືອງໂຂງກໍເອົາຂອງໄປຖວາຍໃຫ້ວັດອາຈານຈອນ ບ້ານ ດອນຂະເໝົາເນາະ ນາໂມະ ແລ້ວກໍບ້ານຕູມ ບ້ານຕູມຄຳ ບ້ານຕູມຄຳ ດອນຂະເໝົາ. ໂດຍ. ຕິດກັບດິນຂະເໝນນັ້ນແຫຼະ ຟາກເບື້ອງນັ້ນ. ແຕ່ກີ້ນີ້ຄົນເອົາເມຍຫຼາຍຄົນ ແບບໄປໃສມີຫັ້ນໄດ໋ ອັນທະຫານແຕ່ກີ້ນະ. ໂອ້ ມັນຄວາມສະແຫວງໄດ໋ລະ. ມັນແລ້ວແຕ່ຄົນບໍ່? ເອີ ມັນຂຶ້ນກັບຄວາມສະແຫວງ. ໂອ້ ມັນສະແຫວງຫາກໍໄດ້ ໄດ້ນັ້ນແຫຼະ. ຄັນເຮົາບໍ່ສະແຫວງເຮົາກໍບໍ່ໄດ້. ແຕ່ພໍ່ເຖົ້ານີ້ບໍ່ມັກດ້ານນີ້ປານໃດເນາະ. ເອີ ແບບຄືຄົນສະແຫວງຢາກໄດ້ ສະແຫວງຢາກໄດ້ດິນ ມັນກໍໄດ້ດິນ. ໄດ້ດິນ ບາງຄົນກິນດິນແຄມທາງເນາະ. ເອີ ແມ່ນແຫຼະ. ເພາະປະຕູກ້ອນກໍພໍ້ລາວຢູ່ມື້ນີ້ ແຕ່ກີ້ວ່າຊວນມາຫາພໍ່ເຖົ້າຢູ່ ວ່າລາວວ່າຊິມາຫຼິ້ນນຳ ແລ້ວລາວຄາວຽກ. ລາວບໍ່ໄດ້ມາຊ້ຳ. ເພິ່ນພາເມືອບໍ່? ແມ່ນ ເພິ່ນພາເມືອ ຊິມີຄົນມາຫາເພິ່ນ. ພໍ່ເພິ່ນຢູ່ຕະຫຼາດ. ພໍແລ້ວ ຄົນແຕ່ກີ້ເລົ່າໄຫຂອງຄົນແປດສອກກໍບັກໃຫຍ່ໆເນາະ ພໍ່ເຖົ້າເນາະ. ເອີ ຄິດວ່າໄຫຢູ່ແຖວອັນນັ້ນ ທົ່ງໄຫ ມັນເປັນໄຫນ້ອຍເຮີ້ຍ. ເຮົາໄປຢືນແລ້ວພຽງຄິ້ວເຮົາໂລດ. ໄຫຫີນນະບໍ່? ເອີ ໄຫຫີນນະ ລາງໄຫກໍຕ່ຳ ລາງໄຫກໍສູງ. ໄຫ ຈັກມັນມາແຕ່ໃສນະ ຫຼືວ່າຄົນເຮັດບໍ່ເນາະ? ເອົ້າ ກໍພວກຊຸມເຈືອງຫັ້ນແຫຼ້ວ ແຫ່ເຫຼົ້າແຫ່ຫຍັງຄືມາກິນນະ. ເລີຍໄດ້ຍິນວ່ານາງອັນນີ້ກໍໂຕນນຳຜູ້ບ່າວ ກໍເລີຍປະເລີຍ. ຂໍ້ໜຶ່ງເນາະ ຂໍ້ສອງລາວວ່າ ອັນນັ້ນນະ ໄດ້ໄຊຊະນະ ພວກຈຽງ ໄດ້ໄຊຊະນະຕີພວກຊຸມຫໍ່ຖົງແດງ ຫໍ່ຜົມຖົງລາຍ ຫໍ່ຖົງເຫຼືອງ ໄດ້ໄຊຊະນະແລ້ວກິນສະຫຼອງກັນ ວ່ານະ ກິນເຫຼົ້າໄຫສະຫຼອງກັນ. ໂດຍ. ມັນໂຕໃນຄຳພີໂຕນີ້ ມັນຈັກຊິແມ່ນໂຕໃດຈິງຫັ້ນນະ. ໂອ້ ແລ້ວກໍບ້ານສອງຮັກ ບ້ານສອງຮັກ ຍິງໜຶ່ງຊາຍສອງ. ບ້ານສອງຮັກ ຍິງໜຶ່ງຊາຍສອງ. ເອີ ຢູ່ແຖວນາຊາຍ ເມືອງເຄິງ. ໂດຍ. ຊາເຮົາໄປສືບເອົາດອກ ແຖວນັ້ນກໍມັນເປັນຈັ່ງໃດບ້ານສອງຮັກແມ່ນວ່າ ເອີ ກໍຍິງໜຶ່ງຊາຍສອງ ວ່າຮັກ ຍິງໜຶ່ງຊາຍສອງ. ມັນບໍ່ກ່ຽວແກ່ກັບເລື່ອງອັນນັ້ນ ນາງອັນນີ້ບໍ່ ເຮົາວ່າ ເລື່ອງອັນນາງມະລົງ ນາງທ້າວຈຳປອກຈຳປາບໍ່? ບໍ່ແມ່ນ ເຮົາວ່າຢ່າງນັ້ນນະ. ໂອ້ ເປັນແນວນັ້ນເນາະ ພໍ່ເຖົ້າເນາະ. ມັນລະຈັກຊິເອົາໂຕໃດ ເລື່ອງເລົ່າ ໄຫເລົ່າເຈືອງນີ້ ເລື່ອງເລົ່າແຕ່ກີ້ແຕ່ກ່ອນເນາະ. ໂອ້ ສະແດງວ່າເພິ່ນເວົ້າອອກມານີ້ ມັນຄວາມຈິງເດ້ນີ້ເນາະ. ແມ່ນໆ. ເຮົາເລົ່າມານີ້ກະຄືກັນກັບຄົນນັ້ນທີ່ວ່າເອົາລູກເອົາເມຍ ຄືພໍ່ເຖົ້າເວົ້າຫັ້ນແຫຼະ ເຮັດບໍ່ເປັນກໍແມ່ນຄວາມຈິງ. ມີຄວາມຈິງແທ້. ແນວນີ້ນະບໍ່ຄວນຊິສອນກັນເນາະ ມັນໄດ້ສອນ ໄດ້ສອນບໍ່ເປັນເດ້. ຕ້ອງໄດ້ສອນ. ຄືຊຸມື້ນີ້ບໍ່ມີຄຳວ່າບໍ່ເປັນໃຜກໍໄດ້ເນາະ ພໍ່ເຖົ້າເນາະ. ຍ້ອນວ່າໂທລະສັບເນາະ ພໍ່ເຖົ້າເນາະ. ແລະເດັກນ້ອຍນີ້ 5-6 ປີນີ້ເສຍພົມມະຈັນແລ້ວເດ້ ມື້ນີ້. ເຈົ້າສັງເກດເບິ່ງໂລດ ນຳບ້ານແຕ່ລະບ້ານ ຢາກເສຍເດ້. 5-6 ປີແມ່ນບໍ່ພໍ່ເຖົ້າ? ຄືຈະນ້ອຍແທ້. ຮະ? ຄືຊິນ້ອຍແທ້ 5-6 ປີ. ເອົາ ເຈົ້າສັງເກດເບິ່ງແມ້. 10 ປາຍປີນີ້ຈະໄດ້ 7-8 ປີ 9 ປີ 10 ປີ. ຫາແລ້ວເສຍແລ້ວເດ້ ຄຸມື້ນີ້ ເສຍແລ້ວ. ສັງເກດເບິ່ງໂລດ ເອົາບໍ່ເຊື່ອຂອງຂ້ອຍ. ແມ່ນບໍ່ ເບົາລິ? ແມ່ນ. ຢູ່ນຳໂຮງຮ່ຳໂຮງຮຽນຈົນໜັກ. ໂດຍ ມື້ນີ້ຊິໄດ້ ຕາມດີແລ້ວແມ່ນຢູ່ແຖວປະເທດທີ່ວ່າດ້ອຍພັດທະນາ ຄືຂະເໝນບໍ ຄືພະມ້າບໍ ຄືສີລັງກາບໍ ອັນໃດ ມັກເສຍ 6-7 ປີນີ້ ມັນຄວາມທຸກຍາກເດ້. ຕາມຂ້ອຍຟັງຂ່າວອັນນີ້ນະ. ຕາມຂ່າວເນາະພໍ່ເຖົ້າເນາະ. ພໍ່ເຖົ້າກໍເອົາຂ່າວມາເລົ່າສູ່ຟັງອີກຄືກັນ ພີ່ນ້ອງເອີຍ. ໂອ້ ໂດຍ ເມືອແລ້ວບໍ່? ຈານຈ້ອຍກໍຊິເມືອແລ້ວບໍ່ນະ? ເອີ ເມືອຍັງຢູ່. ກິນແລ້ວບໍ່ນີ້ນະ? ໂອ້ ເມຍພໍ່ເຖົ້າບໍ່? ເອີ. ໂອ້ ປາກັນນະ. ເອີ ທີ່ວ່າເລີກລາກັນນັ້ນເນາະ. ເອີ. ເພິ່ນກໍມາປາກມາເວົ້ານຳກັນຢູ່ເນາະ. ປາກັນແບບບໍ່ໄດ້ອັນຊັງກັນນະ. ບໍ່ໄດ້ຊັງກັນ. ເອີ ກໍເຮົາກໍມາປາກໃຫ້ແລ້ວ ເຮົາກໍໄດ້ ແຕ່ກີ້ນີ້ເຮົາຍ້ອນວ່າໂຫດນະຊະ. ໂຫດຢູ່ບ່ອນວ່າເຂົາບໍ່ຮັກເຮົາແລ້ວ. ໂອ້. ເຂົາຈະມີໃຈສອງ. ບາດນີ້ເຮົາຈະມາເຂົ້າຄຳພີເພິ່ນວ່າ ຄົນເຮົານີ້ເຖິງເຂົາຕົກເຫວ ເຮົາຕ້ອງດຶງເຂົາຂຶ້ນມາ. ໂອ້. ເພື່ອວ່າບໍ່ໃຫ້ຊັງກັນຫັ້ນນະ ບໍ່ໃຫ້ຄຽດ ບໍ່ໃຫ້ຊັງກັນຕໍ່. ເອີ. ເຖິງເຂົາຈະຊົ່ວແລ້ວກໍຢ່າ ບໍ່ໃຫ້ຄຽດ ບໍ່ໃຫ້ຊັງ. ອັນນັ້ນບຸນພາລາໂຕນັ້ນມັນກັບຄືນມາສູ່ເຮົາ. ບໍ່ໃຫ້ໂກດຕໍ່ ເຮົາລະຖືໂຕນີ້ມາຫັ້ນນະ ແລ້ວເຮົາຈັ່ງປາກ. ແຕ່ກີ້ ໂອ້ຍ ຍ່າງກາຍໜ້າຊຸຍກັນແທ້ເລີຍ ບໍ່ໄດ້ປາກເດ້. ໂດຍ. ເຮົາລະມາຟັງທຳຟັງ. ດຽວນີ້ລູກເຕົ້າກໍໄປຫາເພິ່ນຢູ່ບໍ່? ໄປ. ເອີ ເຂົາກໍສູ້ກັນຢູ່ ແບບວ່າຕ່າງຄົນຕ່າງໃຫ້ອະໄພກັນ. ເອີ. ໂອ້ ເທື່ອລາວກໍໄປວັດໄປວາມາ ລາວກໍເອົາເຂົ້າລົງມາ ກໍມາປາຊົງຖົງຢາງຫ້ອຍໄວ້ນີ້. ໂດຍ ເວົ້າງ່າຍໆ ກໍພໍ່ເຖົ້ານີ້ກໍ ເຄສນີ້ກໍຖືວ່າສຸດໆ ເນາະ ເບົາລີເນາະ. ແມ່ນ. ແຕ່ວ່າຄວາມທຸກຍາກ ເວົ້າງ່າຍໆ ຊະ ເຮືອນຈົນເຊ ຈົນນັ້ນແຫຼະ ກະທ່ອມວ່າຊັ້ນຊະ. ຢູ່ໃນຕູບໃນກະต๊ອບ. ຫ້ອງນ້ຳຫ້ອງໃນບໍ່ມີ. ແຕ່ກີ້ເຮືອນຄົວລະແມ່ນຢູ່ເບື້ອງນີ້ ແຕ່ເຂົາມາປາກັນນະ ຢູ່ເບື້ອງນີ້ ມີກົກບັກງິ້ວຢູ່ນີ້. ໂດຍ. ແລ້ວຮົ້ວກໍບໍ່ມີສະໄໝນັ້ນ. ໂດຍ. ແລ້ວເຮົານີ້ກໍຮົ້ວບໍ່ມີເນາະ ເຮົາລົງມາກາງຄືນບັດນັ້ນ ລົງມາກາງຄືນ 6 ໂມງແລງ ລົງມາກໍທາງນາງນີ້ກໍໄປຕັ້ງເຂົ້າເມົ້າ ລົງມາກໍເລີຍຖາມລູກຊາຍແລ່ນຮັບລົດເມເດ້. ສະໄໝນັ້ນລົດມັນກໍມີ 5,000 ກີບ. ລົງມາກໍ ແມ່ໂຕໄປໃສລະ ໄປຕຳເຂົ້າເມົ້າຢູ່ພຸ້ນ ເດືອນ 11 ເຮົາກໍເລີຍໄຕ້ຕະກຽງ ກາງຄືນເນາະ ນັ່ງລົມກັບລູກ ເພາະເຮືອນຄົວຢູ່ເບື້ອງນັ້ນເດ້. ໂດຍ. ນັ່ງລົມກັນແລ້ວກໍ 7 ໂມງ 8 ໂມງ ແລ້ວກໍໄຕ້ຕະກຽງມາບາດນີ້. ໂດຍ. ຫຼັງຈາກມາແລ້ວ ຮະ ກິນເຂົ້າເມົ້າ ບໍ່ ບໍ່ກິນ ຂຶ້ນມາກ່ອນ ມາເວົ້າກັນ ເຮົາວ່ານາງ ຂ້ອຍເມືອວຽງນີ້ສອງຄືນນີ້ ມີຫຍັງໃນຢູ່ເຮືອນ ບໍ່ມີຫຍັງຫັ້ນນະ. ລູກຊາຍມັນບອກມາເດ້ ມັນໄດ້ 4 ປີ ເທິງຫົວມັນມາງັດ ງັດຝາແມ່ເຮ້ຍ ໄມ້ຊີ້ແປດຕອກ ຕະປູແປດຕອກ ຕອນຫົວຄ່ຳນະມາຂໍຢາພັນ ຢາພັນ ຢາພັນແພງ. ໂດຍ ສະໄໝນັ້ນເຂົາຂາຍເປັນກອກເນາະ ກອກ ໂດຍ ໃສ່ຖົງຢາງ ມັນມີຢູ່ 20 ຂວດ ເຂົາຍື່ນໃຫ້ຢູ່ນີ້ ໝໍຕັ້ມມັນວ່າຍື່ນໃຫ້ມາ. ໂດຍ ວ່າໃສ່ເຮືອນນີ້ນະ ມາດິນ ແລ້ວກໍໄດ້ລະລູກ ເຮົາກໍເລີຍຢາກຮ້າຍແຮງ ເຮົາກໍຈຳເປັນ ເຮົາຍົກຢາອາແດງມາສູບ ຕໍ່ສູບກອກໜຶ່ງ. ເອົາ ຂ້ອຍຖາມເຈົ້າເລີຍດິ ເຖິງເຈົ້າຊິຊົ່ວໄປແລ້ວກໍແມ່ນເມຍຂ້ອຍ ກໍບໍ່ວ່າຫຍັງ ເວົ້າມາໂລດ. ແມ່ນໃຜຂຶ້ນມາແທ້ ບໍ່ມີໃຜ. ເຮົາກໍເລີຍ ໂອ້ ມຶງເນາະ ຊີ້ໜ້າ ມຶງກູແລ້ວບັດນີ້. ໂດຍ ນະ ມື້ອື່ນເວົ້າກັນ ໄດ້ສູນກັນໃຫຍ່ເນາະ. ມື້ອື່ນລະເວົ້າກັນ. ບາດນີ້ເຮົາລະນອນ ບາດນີ້ເຮົານອນນອກ ເຂົາລະນອນໃນ ນອນນອກ ມັນເດືອນແຈ້ງ ນອນນອກ ຜູ້ບ່າວມັນນີ້ນະ ທີ່ບໍ່ມີຫົວ ມັນມາທົກຂາເຮົາ. ນອນນີ້ ມາເຮີໝຸ່ມ ເອົ້າ ແມ່ນຫຍັງເຮົາອະ ໂອ້ ຂໍໂທດ ຂໍໂທດ. ໂອ້ ບັກອັນນີ້ ບັກຝາກເງິນ ບັກຢານະ ແລ້ວກໍເລີຍຍ່າງເຂົ້າໄປ ເດືອນແຈ້ງເນາະ ມັນກໍຫຼຽວເຫັນລະ. ມັນຄຸມໆເນາະ. ໂອ້ ກໍບໍ່ຮູ້ວ່າເປັນໃຜເນາະ. ບໍ່ຮູ້ແລ້ວ. ຖືກກັນແລ້ວເດ້ ກັບລູກຊາຍອັນນັ້ນນະ. ເຊົ້າມາກໍຫາງົວໄປ ຊ່ວຍໜ້າກໍຍ່າງໄປບອກເຖົ້າບອກແກ່ ບອກແຕ່ລະຜູ້ແຕ່ລະຄົນ ເຂົາກໍເລີຍຖາມ ໃຜໂຕທີ່ໃໝ່ບໍ່? ບໍ່ ບໍ່ໃໝ່. ດີ ຄັນໂຕນັ້ນນະ ຄັນໂຕໃໝ່ແລ້ວໂຕບໍ່ໄດ້ຢູ່ບ້ານເດ້. ໂຕຈະໄດ້ໜີປະ ແມ່ນ ມັນຊິມີຄວາມອາຄາດບາດໝາງ. ໂອ້ ເຮົາລະວ່າຄັນໃໝ່ເງິນ 500,000 ກັບງົວໂຕໜຶ່ງກໍກິນໝົດມື້ດຽວ ເຮົາບໍ່ໃໝ່ຫັ້ນນະ. ເຖົ້າແກ່ແຕ່ລະຜູ້ແຕ່ລະຄົນ ເຮົາເຫັນດີຄືຕົວຫັ້ນນະ. ກໍເລີຍບອກສອນແລ້ວຈົບໄປບໍ່? ແລ້ວໂຕທີ່ປະບໍ່ເມຍ? ບໍ່ໄດ້ ເຮົາບໍ່ໄດ້ວ່າປະເດ້. ດີ ຄັນໂຕເວົ້າແນວນັ້ນ. ແລ້ວກໍຮອດ 8 ໂມງເຊົ້າ ເຖົ້າແກ່ກໍມາເຮືອນມານັ່ງເນາະ ມັນມີເຫຼົ້າພ້ອມ ເຫຼົ້າເສັ້ນ ມີພໍ່ບ້ານແດ່ ເຖົ້າແກ່ກໍຖາມ ຈັ່ງໃດພາຍ ໂຕໄດ້ຮ້ອງເຖົ້າຮ້ອງແກ່ມາ ມາເວົ້ານີ້ ຊິເອົາແບບໃດວ່າຈັ່ງໃດ? ດຽວນີ້ເຮົາຈະເວົ້າແນວນີ້ ເຖົ້າແກ່ເອີຍ ວ່າຮ້ອງເຖົ້າແກ່ມາ ເຖິງວ່າເມຍເຮົາກໍຊິຊົ່ວ ກໍວ່າເມຍເຮົາ ວ່າເຮົາບໍ່ຖິ້ມບໍ່ປະ ດຽວນີ້ມີແຕ່ໃຫ້ເຖົ້າແກ່ແລ້ວສັ່ງສອນໃຫ້ເຮົາ. ເຖິງວ່າເຮົາໄປເມຍບໍ່ຖືກບໍ່ຕ້ອງ ບໍ່ຍ່າງໄປບໍ່ຖືກບໍ່ຕ້ອງ ບໍ່ຍ່າງບໍ່ງາມ ກໍໃຫ້ເຖົ້າແກ່ສອນໃຫ້ ເຮົາບໍ່ປະ. ເອົາ ຊັ້ນລະຕູ້ ແນວນັ້ນເນາະ ຕູ້ບໍ່ປະເນາະ. ເຖົ້າແກ່ເລີຍ ເອົາ ຖາມເທົ່ານັ້ນ ເຕ້ຍ ວ່າໃຫ້ໄດ້ໂຕ ຜົວເວົ້າຈັ່ງນັ້ນ ແນວນັ້ນນະ ຟັງເມຍແລ້ວ ປະ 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 ໂອ້ຍ ປະກິນຢາວິຕາມິນເນາະ ບັດນີ້ເນາະ ວ່າລະ ຖືກກູແລ້ວເນາະ ບັດນີ້. ເລີຍເມຍກໍປະ ປະ ເລີຍປະກັນບັດນີ້ເນາະ. ສັ່ງຊູຊີ ນັ້ນລະ ຫາເລື່ອງຫາລາວ ວ່ານະ. ເວົ້າແລ້ວ ອັນນີ້ເຖົ້າແກ່ກໍເລີຍ ປະ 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 ໄປຢ່າຫາມາຈິກ ວ່ານະ. ໂອ້ ຈິກລະຈັກມື້ ບາດນີ້ ນັດກັນຈັກມື້ ເມຍກໍວ່າຫຼາຍ ເອົາເດືອນໜຶ່ງຊະ. ອັນນີ້ຈັນສົງວ່າ ໂອ້ຍ ໂດນໂພດເດືອນໜຶ່ງ. ຈັນກ້າຍວ່າ 15 ມື້ ໃຜຊິຂຶ້ນຫາໃຜ ໃຜຊິຂຶ້ນຫາໃຜລະມາບອກ. ຈັນສົງລະວ່າ ໂອ້ຍ 15 ມື້ຍັງໂດນ ເອົາ 5 ມື້ ລາວ 5 ມື້. ໃຜຊິຂຶ້ນໃຜບໍ່ຂຶ້ນກໍຢ່າໃຫ້ມັນຮູ້ນະ ລາວວ່າ ໃຫ້ລົດລົງເລື້ອຍໆ. ເວົ້າແລ້ວກໍ ບັດນີ້ລູກຊາຍນີ້ໄປທາງໃດກໍໄດ້ ຢູ່ທາງໃດກໍໄດ້. ໂດຍ ຍິງຈົງຫ້າງ ຍິງລົງເຮືອນ. ນີ້ກໍເອົາແຕ່ຜ້າຫົ່ມ ຜ້າຫົ່ມໜີແລ້ວມັນກໍໄດ້ ຜ້າຫົ່ມໂຕໂຕ້ ເຄື່ອງຢູ່ ເຄື່ອງນຸ່ງ ເຄື່ອງຜືນແພວານອນໜີ. ແລ້ວລາວໄປເອົາກັບຜູ້ທີ່ລາວຫຼິ້ນນັ້ນ. ເອົາບໍ່ພໍສອງຄືນ ແລ້ວບາດນີ້ກໍໄປລອຍຂຶ້ນເຮືອນອັນນັ້ນ. ໂອ້ ລູກຊາຍມາບອກ ອີ່ພໍ່ເອີຍ ເຂົານອນນຳກັນໄດ້ວ່າຄືນນີ້ ຢ່າມັນລູກເອີຍວ່າ ຢ່າ ພໍ່ເຖົ້າບໍ່ຢາກຮ້າຍບໍ່ຕອນນັ້ນ? ກໍບໍ່ ທຳມະດາ. ບໍ່ແລ້ວ ເຮົາທຳມະດາ. ຖືວ່າພໍ່ເຖົ້າມີສະຕິ ມີອັນນີ້ແຫຼະ. ອ້າວ ເຮົາມັນມີທຳມະເດ້. ໂດຍ ມີທຳມະ ມີສະຕິ. ຖ້າຜູ້ບາງຄົນ ເອົ້າ ຖ້າວ່າແບບນີ້ບາງຄົນນີ້ ໂອ້ ແທບຊິຍິງກັນເລີຍ ເວົ້າງ່າຍໆເນາະ. ແທບຍິງກັນຖິ້ມ. ແມ່ນ ເຮົາມີທຳມະໃນຈິດໃຈແລ້ວ ຖ້າວ່າມັນເປັນງູເຫົ່າກັບງູເຫົ່າຢູ່ຫັ້ນ ຖ້າເຮົາຈະເອົາຄືນມາຫັ້ນນະ. ເຮົາໄດ້ຄິດຕົວນັ້ນນະ ຢ່າມັນ ຖ້າເຂົາມັກເຮົາ ເຂົາບໍ່ນອກໃຈເຮົາ ແນວນັ້ນຫຼາຍໆ ພວກວ່າຊິ ໂອ້ ຖ້າເຂົາຊິເປັນງູເຫົ່າ ມັນກໍຕ້ອງເອົາມາ ມັນກໍຊິມີພິດຄືເກົ່າ. ແມ່ນໆໆ. ມື້ໃດມື້ໃດມື້ໜຶ່ງມັນຊິອອກພິດເນາະ ຫຼືວ່າຊິກັດ ຊິອອກລາຍອີກ. ລາຍຄືເກົ່າ. ແນວນັ້ນຫຼາຍ ແນວມັນເປັນງູເຫົ່າແລ້ວນະ. ໂດຍ. ແຕ່ຂ້ານະມາ ໂອ້ຍ ຍ່າງສຸຍກັນແທ້ ເຮົາຍັງບໍ່ໄດ້ຖາມນະ. ໂດຍ. ເກືອບ 3-4 ປີມານະ. ຂະໜາດໄປກິນເຫຼົ້າຍາມປີໃໝ່ຢູ່ເຮືອນນາງມັດ ກິນນຳກັນບໍ່? ນັກກະຍູ້ໜ້າຜາກເຮົາ ໂອ້ຍ ບັກຫ່າເອີຍ ມຶງເມົາ. ບໍ່ຍູ້ເຮົາໄດ້ ເຮົາກໍບໍ່ປາກ. ເມຍນະ? ເອີ ເມຍ. ບັກຫ່າເອີຍ ມຶງເມົາ. ລາວກໍເມົາບໍ່ຈັກ. ເອີ ມັນກໍເມົາ. ເອີ ເຮົາບໍ່ປາກ. ແລ້ວພໍ່ເຖົ້າບໍ່ໄດ້ຊວນລາວໄປ ໄປໆໆ ເມືອ ບໍ່ຊວນບໍ່? ບໍ່ແລ້ວ ເຮົາບໍ່ຊວນມັນຫຍັງ. ໂອ້ ໂຕ ແລ້ວກໍມັນອອກມາກໍມາກອດພໍ່ ພໍ່ບ້ານ. ເດີພໍ່ ເອົ້າ ຫຼານເອົາເງິນໃຫ້ໄວ້ຊື້. ໂອ້ ນັ້ນນີ້ກິນເດີ. ແມ່ນໆ ເທື່ອໜຶ່ງໄດ້ລູກກໍໄດ້. ພໍ່ກໍໄປຊື້ຢາສູບ. ໂດຍ ໂດຍ. ເອີ ເອົາໃຫ້ຢູ່ ຫຼານຊິກັບກ່ອນບັດນີ້ ດີມີແຮງບັດນີ້. ໂດຍ. ເດີ ຊິໄດ້ກັບຄືກັນແຕ່ພໍ່ແພດກໍໄດ້. ແຕ່ພໍ່ແພດກໍຊິໃຫ້ພໍ່ເຖົ້າຢູ່ຈັກ 10 ຈັກ 20 ຄືກັນແຫຼະພໍ່ເຖົ້າເອີຍ. ເຮົາຍັງຂອບໃຈແລ້ວນຳສີຈັນເນາະ ເອົາເຄື່ອງເອົາຂອງມາໃຫ້ຊ້ຳ. ແລະຊິໃຫ້ພໍ່ເຖົ້າມັດແຂນໃຫ້ອີກກ່ອນ. ມາຢູ່ບໍ່ລາວມັດນະ? ແມ່ນ. ເອົາ ໃຫ້ລາວມັດແຂນໃຫ້ແດ່ເນາະ. ຫຼານມັດແຂນໃຫ້ຫຼານພ້ອມນີ້. ເອົາເດີພໍ່ເຖົ້າເດີ. ເອີ ໂອ້ຍ ເອົາບຸນຄ້ຳບຸນຊູເດີ ເດີ ໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງ. ໂດຍ. ປີໃໝ່ຟ້າໃໝ່ໃກ້ມາຮອດແລ້ວ ໃຫ້ໂຊກໃຫ້ໝານ. ເອົາມັດໃຫ້ຂ້ອຍກ່ອນ. ໃຫ້ລ່ຳໃຫ້ລວຍ. ພໍ່ແພດ ໃຫ້ຂ້ອຍກ່ອນ. ເອົາເລືອກເອົາ. ເອົາໂລດ ສີໃດກໍມັດໃຫ້ກັນ. ນະ ໂລດສີຂຽວກໍໄດ້. ຂຽວບໍ່? ໂດຍ. ມັກຂຽວບໍ່? ມັກຂຽວ. ເອີ ບໍ່ມັກ ມີໝາກຕຸ້ມບໍ່? ບໍ່ ບໍ່ເອົາໝາກຕຸ້ມ ບໍ່ເອົາ. ໜຶ່ງ ສອງ ເອີ ພີ່ນ້ອງເນາະ ໃຫ້ຜູ້ເຖົ້າເພິ່ນໃຫ້ພອນ. ຕົກເດີຫຼ້າເອີຍ. ຜູ້ເບິ່ງຊາກຂວາເຈົ້າ ຂວັນເຈົ້າຢູ່ ຜູ້ເບິ່ງຊ້າຍຂວັນເຈົ້າມານັ້ນເດີ ໃຫ້ມາຢູ່ເໜືອຢູ່ຄີງ ໃຫ້ເຈົ້າມີແຕ່ໂຊກແຕ່ໄຊ ຂຶ້ນເໜືອລົງໃຕ້ ໃຫ້ມີຜູ້ເບິ່ງຜູ້ແຍງ ໄປທາງໜ້າມາທາງຫຼັງ ຂໍໃຫ້ເຈົ້າຄິດເຖິງຄຸນພໍ່ຄຸນແມ່ເດີ ຄຸນພະພຸດພະທຳ ອັນເຈົ້າຊິໄປພຸ້ນມາພີ້ ກໍຂໍໃຫ້ເຈົ້າຢູ່ເຢັນເປັນສຸກ ໃຫ້ເຈົ້າຄ້ຳເຈົ້າຄູນ ເຄາະຢ່າສູ່ຂຽນ ເວນຢ່າສູ່ໃກ້ເຈົ້າ ປີໃໝ່ຟ້າໃໝ່ໃກ້ມາຮອດແລ້ວ ໃຫ້ມີແຕ່ໂຊກແຕ່ໄຊ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມປາດຖະໜາ ພອນອັນໃດທີ່ປະເສີດ ພອນອັນໃດທີ່ລ້ຳເລີດ ຈົ່ງເກີດມີແກ່ລູກເດີລູກເດີ. ໂດຍ. ໂດຍ ສຸຂະວັງ ພະຍາມັງຄະລັງ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາ ທຸ ພະ ຫາຍພະຍາດໂລຄາໄດ້ບັດນີ້ ເຈັບປ່ວຍໄຂ້ໂຊເລື້ອຍໄດ້ຂຶ້ນ ຫາຍໄດ້ພໍ່ເຖົ້າເອີຍ.